ຈົ້າ ເຈົ້າອ້າຍ ດຽວນ້ອງສົ່ງລາຍງານໃຫ້ ຮອດຫ້ອງການແລ້ວເຈົ້າອ້າຍ. ແກ້ວ ອ້າຍມີວຽກໃຫ້ນ້ອງຊ່ວຍ. ວຽກຫຍັງເນາະອ້າຍ? ໄປຫານ້ອງໄປສົ່ງເຄື່ອງກະເສດໃຫ້ອ້າຍແດ່ ຢູ່ເມືອງທ່າໂພນທອງ. ໂອ້ ຄືຊິມາໄກແທ້ອ້າຍ ບ່ອນຫຼິ້ນບ່ອນທ່ຽວມັນກໍບໍ່ມີນະອ້າຍ. ນ້ອງຄາວຽກ ຂໍໂທດນຳຫຼາຍໆເດີ. ຫາຊື້ກໍບໍ່ໄດ້. ຮັລໂຫຼ ຢູ່ໃສເນາະ? ວ່າງບໍ່ມື້ແລງ? ໄປຫຼິ້ນເນາະເຮົາມື້ແລງ. ອ້າຍບ່ອນເກົ່າເດີ. ໂອເຄ. ແມ່ນໃຜຄືມາວາງເກະກະຢູ່ນີ້ນະ? Seven provinces, Champasak, Salavan, Sekong and Attap ຖ້ວມນີ້ມັນຖ້ວມຮອດເຮືອນຮອດຫຍັງ ຂອງເຄື່ອງຫຍັງເຂົາຖ້ວມໝົດ. The water cascading down hillsides. ເຊິ່ງຂົວນ້ຳທ້ອນມີການເຊາະເຈື່ອນເຂົ້າເຄິ່ງເສັ້ນທາງ. ອາກ້ອຍ ກະດຽວວ່າແມ່ນແທ້. ເອົາແກ້ວ ເຊີນນັ່ງກ່ອນແກ້ວ. ນະ ແກ້ວ ອ້າຍມີເລື່ອງຢາກຖາມເຈົ້າ ເລື່ອງທີ່ວ່າທ້າວແພງລາວຫາເຈົ້າໄປສົ່ງວຽກໃໝ່ຢູ່ທ່າວັງທອງນະ ບໍ່ຮູ້ວ່າເຈົ້າຄາຫຍັງເນາະ? ຫົວໜ້າ, ນ້ອງຄາພິມເອກະສານໃຫ້ຫົວໜ້າ 10 ໜ້າ, ປັດຈຸບັນຫາກໍໄດ້ແຕ່ສອງໜ້າ. ຈັ່ງໃດກໍຢ່າເນາະ ແກ້ວ ມີແຕ່ວ່າວຽກໂຕທີ່ວ່າເອກະສານຫັ້ນໃຫ້ປະກ່ອນຊະ ໃຫ້ນ້ອງໄປສົ່ງວຽກໃໝ່ນີ້ກ່ອນຊະ ເພາະວ່າມັນບໍ່ມີໃຜລະເດ ທ້າວແພງລາວກໍຄາ ຫົວໜ້າກໍມອບໃຫ້ລາວເຮັດວຽກອີກເບື້ອງໜຶ່ງເນາະ ມີແຕ່ວ່າໃຫ້ນ້ອງໄປແທນລາວຊະ. ຄັນຊັ້ນກໍຈຳເປັນແລ້ວຊະຫົວໜ້າ, ດຽວນ້ອງຊິໄປເນາະ, ມີຫຍັງຕື່ມບໍ່ຫົວໜ້າ? ກໍຊິມີເທົ່ານັ້ນແຫຼະ, ມີແຕ່ວ່າໃຫ້ເຈົ້າຮີບເກັບເຄື່ອງ ແລ້ວກໍຮີບໄປຊະເນາະ, ເພາະວ່າເຂົາຊິຖ້າດົນແລ້ວເນາະ. ເອົາ ເຈົ້າເຊີນເລີຍ. ເຈົ້າ ຂອບໃຈຫຼາຍຫົວໜ້າ. ເຫັນວ່າເປັນຫົວໜ້າກໍສັ່ງໄດ້ສັ່ງເອົາ, ຢ່າໃຫ້ຂ້ອຍໄດ້ເປັນຫົວໜ້າເດີ. ແກ້ວ ນ້ອງຄິດຫຍັງຢູ່? ອ້າຍຮູ້ຈັກເດ້. ສະບາຍດີ ແມ່ນອ້າຍຄຳບໍ່? ເຈົ້າ ແມ່ນແລ້ວ. ໂອ້ ນ້ອງເປັນຜູ້ ທ້າວແພງເພິ່ນແນະນຳມາໃຫ້ບໍ່? ໂດຍ ແມ່ນແລ້ວ. ພໍດີນ້ອງເອົາເຄື່ອງສວນກ້າມາສົ່ງເຈົ້າອ້າຍ. ໂອ້ ເຈົ້າ. ປັດຈຸບັນນີ້ອ້າຍກຳລັງເຮັດຫຍັງຢູ່ນໍ? ຕອນນີ້ອ້າຍກຳລັງພາຊາວບ້ານເພິ່ນກ້າເບ້ຍໄມ້ຢູ່ ເພາະວ່າເຮົາຊິໄປປູກຢູ່ປ່າສະຫງວນບ້ານນາທ່າໝູເຮົານີ້ແຫຼະ. ໂອ້ ຢູ່ນີ້ເຮົາກໍມີປ່າສະຫງວນບໍ່ອ້າຍ? ເຈົ້າ ມີ ແຕ່ວ່າທີ່ອ້າຍໄດ້ສ້າງມາແລ້ວ ພາເຂົາເຈົ້າເຮັດແລ້ວເຈົ້າ. ຄັນຊັ້ນໄປ ອ້າຍຊິພາໄປເບິ່ງ. ດີເລີຍອ້າຍ. ໄປ ໄປເຈົ້າ. ແກ້ວ ແລ້ວໄດ້ຍິນວ່າແພງລາວຊິມາທີ່. ໂອ້ ເພິ່ນຄາວຽກອ້າຍ ເພິ່ນຄາສົ່ງບົດລາຍງານ. ໂຕຮູ້ບໍ່ວ່າຕົ້ນໄມ້ຕົ້ນນີ້ນະ ເພື່ອຊິໃຫຍ່ມາເຖິງຂະໜາດນີ້ ເຈົ້າໃຊ້ເວລາຈັກປີໂຕວ່າ? ກ່ອນຊິເປັນປ່າສະຫງວນນາຂະໜາດນີ້ນີ້ ພວກເຮົາໃຊ້ເວລາຫຼາຍຂັ້ນຕອນໃດ໋. ມັນກໍຍາກປານນັ້ນບໍ? ບໍ່ແມ່ນຊວນກັນເຮັດແລ້ວໆ ຫວາ ໂຕກໍຊ່າງເວົ້າເນາະ. ປ່າສະຫງວນຫົວດົງຂວາງຂອງພວກເຮົານີ້ ມີເນື້ອທີ່ປະມານ 53 ເຮັກຕາ. ມັນເປັນຄວາມຕັ້ງໃຈຂອງຊາວບ້ານນາທ່າໝູ ເມືອງທ່າວັງທອງ ແຂວງສະຫວັນນະເຂດ. ພວກເຮົາມີຄວາມຕັ້ງໃຈ, ມີຄວາມກະຕືລືລົ້ນທີ່ຈະຄຸ້ມຄອງຊັບພະຍາກອນປ່າໄມ້ ແລະ ສັດປ່າ ໃຫ້ມີຄວາມຍືນຍົງ ໄປຈົນເຊັ່ນລູກ ແລະ ເຊັ່ນຫຼານ. ແຕ່ເຊັ່ນພໍ່ເຊັ່ນແມ່ມາຮອດປັດຈຸບັນ ກໍຍັງອາໄສປ່າໄມ້ ບໍ່ວ່າຈະເປັນອາຫານ, ຢາປິ່ນປົວພະຍາດ ແລະ ອື່ນໆ. ຖ້າມີແຕ່ຄົນເອົາ, ມີແຕ່ຄົນຕັດ, ມີແຕ່ຄົນທຳລາຍ, ແລ້ວພວກເຮົາຈະເຫຼືອຫຍັງໄວ້ໃຫ້ລູກໃຫ້ຫຼານນໍ? ອາໂກຍ, ມື້ນີ້ຂ້ອຍໄດ້ຮູ້ແລ້ວວ່າປ່າໄມ້ມີຄວາມສຳຄັນຫຼາຍກັບພວກເຮົາ, ໂດຍສະເພາະອະນາຄົດຂອງລຸ້ນຕໍ່ໄປທີ່ຈະເຕີບໃຫຍ່ຂຶ້ນມາ. ຂ້ອຍພ້ອມແລ້ວທີ່ຈະປົກປັກຮັກສາມັນ. ທ່ານເດ, ພ້ອມແລ້ວຫຼືຍັງ?